ນ້ຳຢານາງເກົ່າ ໃຊ້ໄດ້ຢູ່ຈ້າ. ຂ້ອຍກຳລັງຕົ້ມໜໍ່ໄມ້ ນ້ຳທີສອງພີ່ນ້ອງ ຕົ້ມໃຫ້ມັນຈືດຄັກໆ ດຽວເຮົາຈັ່ງຊິມາແກງເດີ. ຊື້ຜັກຂະແຍງມາເອົາໄປຝັງດິນໄດ້ເດ້ນີ້ 5,000 ກີບເດ້ນີ້ ຜັກຂະແຍງ. ຢູ່ນາກໍບໍ່ມີແນ່ ເບິ່ງກະ ໂຕເຂົາຫວ່ານກະຫວ່ານຫຍັງກໍບໍ່ມີ. ຝົນບໍ່ຕົກເນາະ ຝົນຫາກະຕົກ. ເຮົາຊິໃສ່ແກງໜໍ່ໄມ້ ແກງໜໍ່ໄມ້ໃສ່ເຫັດປວກ ແລ້ວກໍໃສ່ຍອດຟັກທອງເດີພີ່ນ້ອງເດີ. ນີ້ເຮົາມາລ້າງທຳຄວາມສະອາດກ່ອນ. ລ້າງຈັກ ນ້ຳໜໍ່ໄມ້ກ່ອນ. ຢານາງໜ້ອຍດຽວກໍບໍ່ເປັນຫຍັງ. ແນວອັນນະ ສຸກດົນ ມີແຕ່ແນວສຸກໄວໆ. ນ້ຳຢານາງເຮົາກໍໜ້ອຍ ເຮົາຊິໃສ່ເລີຍ ຜັກພິກນີ້. ລອງເບິ່ງເດີ ເຂົ້າເບືອຫຼາຍ ໄຟຊິໄໝ້ໝໍ້. ຜັກຫຼາຍກວ່ານີ້ອີກ. ມອງລູກໃສ່ຄັກໆກ່ອນ ເຊັດເຂົ້າເບືອໄຟໄໝ້. ໄຟຊິໄໝ້ໝໍ້. ຊວນໂຕນີ້ຂຶ້ນກ່ອນ. ໃສ່ເຂົ້າເບືອກໍຫຼາຍເຕີບແລ້ວນີ້. ຖ້າໃຫ້ນ້ຳຜັກນ້ຳເຫັດຍຸບກ່ອນ. ກໍຢ້ານນ້ຳຫຼາຍໂພດ ມັນຊິບໍ່ແຊບ. ອັນນີ້ເຫັດ. ໃສ່ຫຼາຍໆ ແຊບ ເຫັດນົວໆ ປາແດກ ແກງໜໍ່ໄມ້ກະ ແກງໜໍ່ໄມ້ ແກງເຫັດປວກ ອັນດຽວກັນນະ. ແລ້ວຈ້າພີ່ນ້ອງ ມາເບິ່ງໃກ້ໆນີ້ນະ ສຸກແລ້ວເດີນີ້ເດີ. ແກງໜໍ່ໄມ້ໃສ່ຍອດຟັກທອງ ແລ້ວກໍໃສ່ເຫັດປວກນຳເດີ. ນີ້ແຊບໆ ພີ່ນ້ອງ ນ້ຳຢານາງເຄິ່ງຖົງ ແຊບເສີຍ. ໃສ່ເຂົ້າເບືອເຍີະໆຈ້າ. ສຸກແລ້ວເດີພີ່ນ້ອງເດີ ສຸກແລ້ວເຮົາກໍຊິປົງ ປົງແລ້ວເຮົາກໍຊິໄປກິນນຳກັນເດີ. ມາໆ ພີ່ນ້ອງ ໄປກິນນຳກັນຈ້າ ແຊບໆ ອະລ່ອຍໆເວີຍ ໜຽວໆ ຂຸ້ນໆເລີຍ. ມາພີ່ນ້ອງ ຕັກແກງໜໍ່ໄມ້ ເອົາບ່ວງເດ້ວະ ຈອງໄປໃສວະ ເດີ ຂ້າວຈ້າ. ໝາກຜັກ. ຈັກໜ້ອຍມາຕັກເອົາລະບໍ? ຈັກໜ້ອຍມາຕັກເອົາລະບໍ? ໄປພີ່ນ້ອງ ໄປກິນແກງເຫັດກັນເດີ. ເດີພີ່ນ້ອງເດີ ຊີມເອົາຈັກໜ້ອຍດູ. ຍັງຮ້ອນຢູ່ ໝາກຖົ່ວ ຫົວຕູ້ເຢັນ ນົວເລີຍ. ມັນປອງບໍ່ສຸກ ເຫັດປອງຍັງບໍ່ສຸກ. ຢູ່ນອກໂຄກໄຟໄຜ່ ເອີ ໄປເອົາເຂົ້າ ເຫັດປອງບໍ່ສຸກ ມັນເປັນຫຍັງບໍ່ພີ່ນ້ອງ? ບໍ່ສຸກ. ໝົດແລ້ວເດີພີ່ນ້ອງເດີ. ນ້ອງມາຕັກເອົາລະບໍ? ເອີ ຄືພໍ່ຕັກນ້ອຍໆ. ມາຕັກມາຕອນ ວ່າບໍ່ ມັນຕູ້ເຢັນກໍມີ. ກິນມາກໍອີ່ມແລ້ວ. ຝາກກົດໄລກົດແຊ ກົດຄອມເມັນຊ່ອງມິນອິນດີ້ແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມ ແລ້ວພົບກັນໃໝ່ຈ້າ. ມື້ນີ້ເຮີ້ຍ.